ຊິໄດ້ຫຼັບນອນຢູ່ນີ້ແຫຼະມື້ນີ້ເນາະ. ໂດຍ ຍົກຍ້າຍມາເລີຍ ເສື້ອຜ້າໜ້າແພ ຜ້າຫົ່ມ. ເອົາ ໂອເຄແລ້ວນີ້ຄັບພີ່ນ້ອງ. ທາງອາເຈືອງລາວໄປບອກແລ້ວ ລາວວ່າທາງເຈົ້າຂອງທີ່ດິນມື້ວານນີ້ ບອກແລ້ວ. ບອກໃຫ້ລາວຮັບຮູ້ນະ ເພາະວ່າ ໂດຍ ຖ້າຊຸມເຈົ້າຢູ່ບໍ່ໄດ້ກະ ມັນກະບໍ່ຕິແລ້ວເນາະ. ໂດຍ ນັ້ນແຫຼະ ກະແຈ້ງບອກທາງອາເຈືອງເພີ່ມເຕີມນຳເລື່ອງໂຕນີ້ແດ່ເດີຫຼ້າເດີ. ໂດຍ ວ່າຊິເປັນໂຊນໃນບ້ານນີ້ແຫຼະ ແຕ່ວ່າເປັນໂຊນໃດກໍໄດ້ນະ ແຕ່ວ່າຊຸມເຈົ້າຢູ່ກໍຢູ່ໂອເຄ ແລ້ວກໍຖາມເພິ່ນນຳ. ໂດຍ ແລ້ວກໍໄປເບິ່ງ ແລ້ວກໍຄັນວ່າມີກໍຈັ່ງມາແຈ້ງບອກຊຸມອ້າຍ. ໂດຍ ທີ່ດິນສອງແປງແລ້ວ ເຮົາໄປເບິ່ງແລ້ວ ບາດນີ້ກໍ ຖ້າຊິເວົ້າກໍເວົ້າໃນນາມເຊື່ອໃນທາງຄືບ້ານອ້າຍນີ້ ເຊື່ອໃນທຳໃນສິນ ເຊື່ອໃນບຸນວາສະໜານີ້ ກໍຄືທາງນ້ອງຫຼ້ານີ້ ທາງອາເຈືອງນີ້ ບຸນນີ້ມີຢູ່ຕອນນີ້ນະ. ໂດຍ ແຕ່ວ່າມັນມີກຳມາບັງຢູ່ຕອນນີ້ນະ. ໂດຍ ມັນຍັງບໍ່ທັນໄດ້ເປີດໃຫ້. ເອົາ ຖືວ່າເປັນອີກມື້ໜຶ່ງພີ່ນ້ອງເນາະ ສຳລັບເຄສຂອງທາງອາເຈືອງ ຫຼືວ່າທາງນ້ອງຫ້າງເນາະ ກໍຍັງຕິດຕາມເບິ່ງນຳກັນຈົນເລື່ອງທີ່ດິນທີ່ທາງພຸ້ນແຫຼະພີ່ນ້ອງເນາະ. ກໍຖືວ່າມາຮອບເຊົ້ານີ້ພີ່ນ້ອງເນາະ ຮູ້ສຶກວ່າມີສະພານຂ້າມໄດ້ບາດນີ້ເນາະ ທາງນ້ອງເພິ່ນເຮັດ. ໂອ້ ນີ້ພີ່ນ້ອງເອີຍ ຄັກຢູ່ແບບນີ້ເນາະ ຍ່າງໄປຍ່າງມາ ແຕ່ວ່າກໍຍັງເຮັດຍັງບໍ່ທັນໄດ້ແລ້ວພີ່ນ້ອງເອີຍເນາະ. ເອົາ ກໍຍັງດີນະ ທາງນ້ອງເພິ່ນກໍຮູ້ຈັກເຮັດ ຮູ້ຈັກສ້າງ ຮູ້ຈັກທຳ ຮູ້ຈັກຄວາມຄິດສ້າງອະນາຄົດເນາະພີ່ນ້ອງເນາະ. ໂອ້ ເປັນຈັ່ງໃດເນາະ ໂຍກຍ້າຍມານອນຢູ່ແລ້ວບໍ່ຈັກອັນນີ້ພີ່ນ້ອງເອີຍເນາະ. ມື້ວານນີ້ກໍໄດ້ຊື້ແຜງໂຊລາເຊວຈຳນວນຊຸດນ້ອຍເນາະ ມາໃຫ້ທາງນ້ອງໆເພິ່ນ ວ່າຊິໄດ້ໂຍກຍ້າຍມານອນຢູ່ນີ້ແຫຼະພີ່ນ້ອງເນາະ. ເພາະວ່າເລື່ອງທີ່ດິນທີ່ທາງນີ້ເນາະ ທາງພໍ່ນ້ອງເປວກໍຢາກແຈ້ງພໍ່ແມ່ພີ່ນ້ອງ FC ເຮົານຳກັນອີກຮອບໜຶ່ງເນາະພີ່ນ້ອງເນາະ. ທີ່ດິນນີ້ມື້ວານນີ້ໄປເບິ່ງກະ ສຳລັບທາງເຮົານີ້ວ່າໂອເຄຢູ່ເນາະພີ່ນ້ອງເນາະ ຖ້າປັບອອກມາ ແຕ່ວ່າກະມັນຂຶ້ນຢູ່ກັບຜູ້ຢູ່ບາດນີ້ພີ່ນ້ອງເນາະ. ເພາະວ່າຢູ່ບ້ານນີ້ເຂົາເຈົ້າກະຮູ້ເບິດນັ້ນນະພີ່ນ້ອງ. ທີ່ດິນຜືນທີ່ວ່າເຮົາໄປເບິ່ງມື້ວານນີ້ ມັນເປັນທີ່ໝ່ອງເຂົາເຈົ້າເວລາຄົນເສຍ ຫຼືວ່າຄົນຕາຍໂຫງຫຍັງຈັ່ງຊີ້ນະພີ່ນ້ອງ ກໍໄປຈຸດຊະລໍໝ່ອງພັກຢູ່ໝ່ອງຫັ້ນນະພີ່ນ້ອງເນາະ. ແລ້ວກະຂ້າງບ້ານ ເຮືອນຂ້າງໆຫັ້ນກະ ເພິ່ນກໍເສຍຊີວິດເບິດເນາະພີ່ນ້ອງເນາະ. ມີແຕ່ວ່າທາງອ້າຍຂອງທາງນ້ອງແຊນອນຢູ່ຫັ້ນພີ່ນ້ອງເອີຍເນາະ. ຕອນນີ້ກໍໄດ້ວ່າທາງນ້ອງຮັງ ແລ້ວກໍທາງອາຈຽງນີ້ກໍເພິ່ນບໍ່ຢາກຢູ່ພີ່ນ້ອງເອີຍເນາະ ເພາະວ່າຢູ່ໄປແລ້ວຢ້ານມັນຮ້ອນ ຢ້ານເຈັບໄຂ້ໄດ້ປ່ວຍເນາະ. ແລ້ວກໍຕົກກາງຄ່ຳກາງຄືນມານີ້ ຫຼາຍຜູ້ຫຼາຍຄົນກໍວ່າເຫັນແນວສິ່ງບໍ່ດີຢູ່ໃນຫັ້ນແດ່ວ່າຊັ້ນພີ່ນ້ອງເນາະ. ອັນນີ້ກໍຕາມຄວາມເຊື່ອເນາະ ທາງບໍ່ຊຽງກໍເລົ່າໃຫ້ພໍ່ແມ່ພີ່ນ້ອງເຮົາ ຕາມທີ່ທາງອາຈຽງເພິ່ນເລົ່າອະທິບາຍມາເນາະ ບໍ່ຊຽງກໍໄດ້ແຈ້ງມາ. ມີແຕ່ວ່າທີ່ດິນເພິ່ນນີ້ກໍອາດຈະໄດ້ແຄນເຊິນອີກບາດນີ້ພີ່ນ້ອງເນາະ. ເພາະວ່າທາງນ້ອງເພິ່ນຢູ່ບໍ່ໄດ້ແລ້ວ ເຮົາກໍຈຳເປັນຕ້ອງເຂົ້າໃຈຜູ້ທີ່ເພິ່ນຊິໄປຢູ່ແລ້ວພີ່ນ້ອງເນາະ. ມີແຕ່ວ່າກໍຕິດຕາມເລື່ອງທີ່ດິນທີ່ທາງໃໝ່ບາດນີ້ພີ່ນ້ອງເນາະ. ມີຢູ່ຈຸດໆໜຶ່ງເນາະ ຖ້າຢູ່ບ້ານນີ້ບໍ່ມີກໍພຸ້ນແຫຼະບາດນີ້ພີ່ນ້ອງເນາະ. ສຳລັບທາງທີ່ດິນຕິດກັບບ້ານຂອງທາງນ້ອງມາຍ ນ້ອງທາຍ ມີຢູ່ຫັ້ນແຫຼະເນາະ ເພາະວ່າພີ່ນ້ອງ FC ກໍແນະນຳມາຫຼາຍ ຢາກໃຫ້ໄປຢູ່ຫັ້ນວ່າຊັ້ນພີ່ນ້ອງເນາະ. ແຕ່ວ່າມັນກໍເປັນຄົນລະບ້ານ ແຕ່ວ່າບ້ານກໍບໍ່ໄກດອກພີ່ນ້ອງ ປະມານ 3 ກິໂລກໍຮອດກັນເນາະພີ່ນ້ອງເນາະ. ເອົາ ກະທາງເຮົາກໍຖືວ່າເຕັມທີ່ແລ້ວພີ່ນ້ອງເນາະ ສຳລັບທາງເລື່ອງດຳເນີນການທີ່ດິນເນາະ. ທີ່ດິນຕອນແລກກໍໄປເບິ່ງແລ້ວກໍມັນກໍກ່ຽວກັບບຸກຄົນທີ່ບ້ານໃກ້ເຮືອນຄຽງ ກໍຄວາມປອດໄພພີ່ນ້ອງເນາະ ກໍເລີຍຂໍແຄນເຊິນອີກ ແລ້ວກໍມາເບິ່ງໂຕນີ້ ລາຄົງລາຄາກໍໂອເຄ ແຕ່ວ່າມາຖາມປະຫວັດທາງນ້ອງເພິ່ນເລົ່າມາ ກໍຖ້າທາງນ້ອງໆເພິ່ນບໍ່ໂອເຄ ເຮົາກໍບໍ່ໂອເຄນຳປານໃດແຫຼະພີ່ນ້ອງເນາະ. ເພາະສະນັ້ນກໍຢາກແຈ້ງພໍ່ແມ່ພີ່ນ້ອງ FC ເຮົາເດີເນາະ ກໍໃຈເຢັນໆເນາະພີ່ນ້ອງເນາະ. ທາງພໍ່ນ້ອງເປວ ຫຼືວ່າທາງທີມງານກໍ ເຕັມທີ່ເນາະ ພີ່ນ້ອງເນາະ ເພາະວ່າເຮົາກຳລັງຊອກຫາຢູ່ເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ມາພົບມາເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ເອົາ ເພີ່ມເຕີມແດ່ ມື້ນີ້ກະຮູ້ສຶກວ່າຟ້າຝົນປອຍປາຍລົງມາ ມື້ນີ້ພີ່ນ້ອງເນາະ ເປັນເຍະໆ ພໍດີແບບຂີ້ຝອຍຫັ້ນນະພີ່ນ້ອງເນາະ. ຮູ້ສຶກວ່າມີຟ້າຝົນຕົກມື້ນີ້ພີ່ນ້ອງເນາະ. ເອົາ ດຽວເຂົ້າໄປຖາມເບິ່ງທາງເຈືອງກ່ອນເນາະ ຈັກນ້ອງເພິ່ນຊິຢູ່ຫຼືບໍ່ຢູ່ແລ້ວນີ້ພີ່ນ້ອງເນາະ. ຈະວ່າຢູ່ແຕ່ທາງນ້ອງຮັງບໍ່ຈັກ ເພາະວ່າມື້ວານນີ້ກະແຈ້ງບອກທາງນ້ອງເພິ່ນວ່າໃຫ້ໄປບອກທາງພໍ່ຕູ້ທີ່ວ່າຈະຂາຍທີ່ດິນເນາະ ໃຫ້ບອກລາວກ່ອນ ເພາະວ່າລາວກໍຢາກຂາຍຢູ່ແລ້ວລະພີ່ນ້ອງເນາະ ແຕ່ວ່າໜຶ່ງມານີ້ຄືເຮົາຮູ້ຫັ້ນແຫຼະ ຜູ້ຢູ່ນີ້ຢູ່ລຳບາກ ເຂົາເຈົ້າຢູ່ບໍ່ໄດ້ ເຮົາກໍຈຳເປັນໄດ໋ພີ່ນ້ອງເນາະ. ໄປພີ່ນ້ອງເນາະ ດຽວເຂົ້າໄປພຸ້ນລະ ຖາມເບິ່ງນຳກັນຢູ່ໃນກະຕູບນ້ອຍລິມສະນ້ຳເນາະ. ໃນຊ່ວງນີ້ກໍໃຫ້ນ້ອງເພິ່ນນອນພັກພິງຢູ່ນີ້ກ່ອນເນາະພີ່ນ້ອງເນາະ. ລົມໜາວ ລົມພັດ ໂອ້ຍ ອາກາດເຢັນແລ້ວພີ່ນ້ອງເອີຍເນາະ. ອາກາດເຢັນ ອັນນີ້ຄຶ້ມນີ້ຊິແມ່ນຄຶ້ມແບບວ່າໝອກ ອາກາດໜາວພີ່ນ້ອງເອີຍເນາະ. ໄປ ບາດນີ້ເນາະ ກໍຂ້າມຂົວໃໝ່ກ່ອນເນາະ ຄັ້ງແລກເດ້ນີ້. ປໍ ສົງໄສເຮັດມື້ເຊົ້ານີ້ນີ້ເນາະ ສົດໆ ໝາດໆ ຮ້ອນໆ ເລີຍເດ້ນີ້. ອໍ ເບິ່ງພີ່ນ້ອງເອີຍ ຄືຢູ່ແບບນີ້ເນາະ ແຕ່ກ່ອນເຮົາຍ່າງຂ້າມໄປຝັ່ງນັ້ນ ໂອ້ ພີ່ນ້ອງເນາະ ແຕ່ວ່າກໍຢ່າເຜີຄືກັນໄດ໋ ອັນນີ້ກໍເນາະ. ທາງນ້ອງເພິ່ນໃສ່ແບບຄືລູກຕິ່ງແທ້ນີ້ເນາະ. ໂອ້ ເພິ່ນກໍຕອກຕະປູ ໂອ້ ຄັກຢູ່ພີ່ນ້ອງເນາະ. ໂອ້ ເອົາ ຄືແບບນີ້ເນາະ ແຕ່ວ່າຍັງບໍ່ທັນແລ້ວ ດຽວຕໍ່ອີກຈັກໜ່ອຍເນາະ. ໄປ ບາດນີ້ເນາະ ໂອ້ຍ ເປັນນີ້ເດີ ຄືໃສ່ເສື້ອເຫຼືອງອ່ຳທຳ ໂອ້ ຍິ້ມເລີຍມື້ນີ້ເນາະ. ຈະເອ ເອົາ ສະບາຍດີ. ຄືອົມຫຍັງຫັ້ນນະ? ເອົາເກັບເງິນໄວ້ກ່ອນລະ ຢ່າໃຫ້ລູກອົມ. ໃຫ້ເພິ່ນຫຼິ້ນນົມຫາ. ເອີຍ ຢ່າໄປຫຼິ້ນເງິນອົມເດີເນາະ. ໂອ້ ເນາະ ເສື້ອຜ້າໜ້າແພນີ້ ຂົນມາມື້ນີ້ບໍ່ລະນີ້? ຮະ? ເສື້ອຜ້າ ຂົນມາມື້ນີ້ບໍ່? ໂດຍ ຫຼືວ່ານອນແຕ່ມື້ຄືນນີ້ ອັນນີ້ນະ? ເອົາມາມື້ນີ້ບໍ່? ໂອ້ ໂອ້ ພີ່ນ້ອງເນາະ ເບິດເທົ່ານີ້ບໍ່ ເຄື່ອງຂອງຊຸມເຈົ້ານະ? ມີເທົ່ານີ້ບໍ່? ໂດຍ ໂອ້ ລາວຕັ້ງນັ່ງຄຶງກະໂຕໄດ້ແລ້ວນີ້ເນາະ ນ້ອງພະລັກກະ. ໂອ້ ເປັນຈັ່ງໃດ ແຜງໂຊລາເຊວເອົາຂຶ້ນໄປເທິງຫຼັງຄາແລ້ວບໍ່? ໜ້າຈະຮຽບຮ້ອຍແລ້ວລະເນາະ. ໂດຍ ເອົາ ມື້ແລງກໍຖືວ່າຊິໄດ້ຫຼັບນອນຢູ່ນີ້ແຫຼະມື້ນີ້ເນາະ. ໂດຍ ຍົກຍ້າຍມາເລີຍ ເສື້ອຜ້າໜ້າແພ ຜ້າຫົ່ມ. ເອົາ ໂອເຄແລ້ວນີ້ກັບພີ່ນ້ອງ. ເອົາ ຄ່ອຍໆກິນ. ໃສພໍ່ໄດ້ໄປທາງໃດລະພໍ່? ໄປ ຢູ່ວ່າໄປສີເຂົ້າ. ພໍ່ໄປສີເຂົ້າ. ໂດຍ ອ້າວ ໄປສີເຂົ້າຢູ່ໃສນະ? ຢູ່ບ້ານນ້ອງແຊ. ໄປສີເຂົ້າຢູ່ເຮືອນບ້ານນ້ອງແຊ. ໂດຍ ອໍ ເອົາອັນນີ້ກ່ອນ ອັນນີ້ ນີ້ໃຫ້ໄປເຊີງໄດ້ລະ ອັນນີ້ໃສ່ຄໍເສື້ອເຈົ້າ ມັນບໍ່ໄດ້ຍິນ. ເອົາ ສົງຊິເຊົາໄຂ້ຊ່ວງຄັກແລ້ວບາດນີ້ເນາະ. ເຊົາແລ້ວ. ໄປສີເຂົ້າເນາະ ໄປແຕ່ເຫິງແລ້ວບໍ່ລະ? ໂດ ຍ ໄປແຕ່ເຫິງແລ້ວ. ອາກາດເຢັນຊ້ຳອັນນີ້ເນາະ. ໂດຍ. ເອົ້າ ກໍຕຸ້ມຜ້າໜາໆ ລູກເຕົ້າກໍໃສ່ເສື້ອໜາໆ ໃສ່ໝວກນຳ ອາກາດມັນເຢັນ. ໂດຍ. ນີ້ບໍ່ສະບາຍ ສະບາຍເນື້ອສະບາຍຕົວ. ເຄື່ອງຂອງ ອັນນີ້ກໍເປັນນົມ ເປັນຢາເນາະ. ເອົ້າ ຖືວ່າລະບົງລະບຽງກໍຖືວ່າໂອເຄຢູ່ເນາະ. ທາງອາຈຽງ ອາເຈືອງບໍ່ຢູ່ເນາະ. ໂອ້ຍ ເອົາ ດຽວຖາມທາງເຈົ້າກ່ອນກໍໄດ້ເລີຍຊັ້ນເນາະ. ອັນທາງອາເຈືອງລາວໄປບອກແລ້ວ ລາວວ່າທາງເຈົ້າຂອງທີ່ດິນມື້ວານນີ້ ບອກແລ້ວ. ບອກໃຫ້ລາວຮັບຮູ້ນະ ເພາະວ່າ ໂດຍ ຖ້າຊຸມເຈົ້າຢູ່ບໍ່ໄດ້ກະ ມັນກະບໍ່ຕິແລ້ວເນາະ. ໂດຍ. ເຮົາກໍຈັ່ງຫາທີ່ດິນໝ່ອງໃໝ່ ເຈົ້າຊິໃຊ້ເວລາແດ່ຈັກໜ້ອຍ. ໂອ້. ຄັນວ່າເຈືອງລາວມາກະ ມີແຕ່ວ່າອ້າຍຢາກແຈ້ງເພີ່ມເຕີມນຳ ຖ້າວ່ານັ້ນກໍໃຫ້ລາວຄົ້ນຄວ້າເບິ່ງທີ່ດິນແປງໃໝ່ນຳເດີຫຼ້າເດີ. ໂດຍ. ຢູ່ໃນບ້ານນີ້ແຫຼະ ໝ່ອງໃດມັນດີມັນງາມກໍ ອໍ ໄປ ໂອເຄ. ນັ້ນແຫຼະ ກໍແຈ້ງບອກທາງອາເຈືອງເພີ່ມເຕີມນຳເລື່ອງໂຕນີ້ແດ່ເດີຫຼ້າເດີ. ໂດຍ. ວ່າຊິເປັນໂຊນໃນບ້ານນີ້ແຫຼະ ແຕ່ວ່າເປັນໂຊນໃດກໍໄດ້ນະ ແຕ່ວ່າຊຸມເຈົ້າຢູ່ກໍຢູ່ໂອເຄ ແລ້ວກໍຖາມເພິ່ນນຳ. ໂດຍ. ແລ້ວກໍໄປເບິ່ງ ແລ້ວກໍຄັນວ່າມີກໍຈັ່ງມາແຈ້ງບອກຊຸມອ້າຍ. ໂດຍ. ເອີຍເນາະ ເປັນຈັ່ງໃດ? ທີ່ດິນຢູ່ຫັ້ນມັນກະຖືວ່າໂອເຄຢູ່ ຕິດໂຮງຮຽນ ແຕ່ວ່າມັນກະ ມັນມີແນວທີ່ ໂດຍ ມັນເປັນທາງຜ່ານເນາະ. ໂດຍ. ມັນເປັນທາງຜ່ານປ່າຊ້າ ພີ່ນ້ອງ ເຂົາເຈົ້າເວລາຄົນເສຍຄົນຫຍັງກະຫ້າມຜ່ານທາງຫັ້ນ. ອັນນີ້ໄດດຽວນີ້ເຮີ? ນອນແລ້ວບໍ່? ນອນແລ້ວ. ບໍ່ມີອັນ ບໍ່ມີເປເນາະ ບໍ່ມີອູ່ເນາະ. ໂດຍ. ຄັນວ່ານັ້ນໃຫ້ລາວ ເດັກນ້ອຍນີ້ນອນເປນອນອູ່ນີ້ກໍຊິນອນນີ້ຢູ່ ນອນໄວຢູ່. ເນາະ ແລະເນາະ ມີແຕ່ເລື່ອງຕິດຕາມເລື່ອງທີ່ດິນນີ້ແຫຼະເນາະຫຼ້າເນາະ ໂຕນີ້ກະ ໂດຍ. ບອກທາງອາເຈືອງແດ່ເດີ ຄົ້ນຄວ້າເບິ່ງໃນບ້ານນີ້ນະ ວ່າມີຄົນຢາກຂາຍບໍ່ ແລ້ວກະຊຸມເຈົ້າກະເບິ່ງນຳເນາະ ວ່າໝ່ອງໃດມັນໂອເຄ ໝ່ອງນັ້ນນີ້. ມັນກໍມີຢູ່ອີກທາງອີກບ້ານໜຶ່ງນັ້ນ ແຕ່ວ່າເຫັນວ່າຢາກຢູ່ບ້ານນີ້ຫັ້ນນະ ກໍລອງຫາເບິ່ງຢູ່ບ້ານນີ້ອີກກ່ອນເນາະ. ໂດຍ. ຫຍັງລະບາດນີ້ເຮີ? ຢາກນອນແລ້ວຫະ? ປ້ອນນົມກ່ອນ. ຢາກນອນແລ້ວຫະ? ກ້ອມແລ້ວກໍນອນແລ້ວເດັກນ້ອຍ. ເອີຍ ລົມເຢັນຊອຍບອຍເລີຍນີ້ເນາະ. ກະນີ້ແຫຼະພີ່ນ້ອງ ດອກໂຊລາເຊວຕົວນີ້ແຫຼະ ນອນບໍ່ແລງກໍພໍໄດ້ງຽງ ພໍໄດ້ອັນນີ້. ເປັນມຸ້ງເປັນຫຍັງມີແລ້ວບໍ່ລະ? ມຸ້ງເກົ່າ. ມີແຕ່ມຸ້ງເກົ່າບໍ່? ໂດຍ. ເຮັດເສັດແລ້ວ ເຮັດເສັດແລ້ວ ລາວນອນຫັ້ນ. ລາວຢາກນອນແລ້ວຫັ້ນ. ເອົານົມໃສ່. ຍາກແລ້ວບາດນີ້ ຄົນເດັກນ້ອຍຢາກນອນນີ້ ພີ່ນ້ອງເອີຍເນາະ. ອຸ້ມລາວອອກມານອກພີ້ເປັນຫຍັງ? ມາກ່ອມຢູ່ນອກພີ້ເປັນຫຍັງ? ບາດນີ້ເນາະ ມັນຢາກນອນແລ້ວກໍງີ້ເຫງົາຈັ່ງຊີ້ແຫຼະ ເດັກນ້ອຍນະ. ແບບນີ້ບໍ່ ເທື່ອລາວຊິນອນແຕ່ລະເທື່ອກະ? ໂດຍ. ໄຫ້ຢາກແອວເນາະ. ກ່ອມລູກຫັ້ນແຫຼະ ໃຊ້ສຽງເອົາ. ຫຼັບຕາເລີຍ. ເບ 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 ເບ. ຢາກນອນກໍຊິປະມານນີ້ແຫຼະພີ່ນ້ອງ ຢາກແອວແດ່ຈັກໜ້ອຍ ກ່ອມໄປກ່ອມມາກໍຫຼັບແຫຼະ. ເບ ເບ ເບ. ອ່ະເນາະ ກໍຖືວ່າອັນນັ້ນຢູ່ພີ່ນ້ອງເນາະ ເຮັດຈັ່ງໃດກໍເອົາໃຫ້ທາງນ້ອງເພິ່ນນີ້ແຫຼະເນາະ ເພາະກະຕູບກໍແລ້ວຮຽບຮ້ອຍແລ້ວ ໃຫ້ນອນຊົນພັກພິງຢູ່ນີ້ກ່ອນພີ່ນ້ອງເນາະ. ເລື່ອງທີ່ດິນນີ້ກໍ ໂອ້ຍ ພີ່ນ້ອງເນາະ ຈັກຊິເວົ້າຈັກຊິວ່າແນວໃດພີ່ນ້ອງເນາະ. ທີ່ດິນພື້ນແລກກໍຄິດວ່ານ້ອງເພິ່ນຊິໄດ້ຢູ່ຫັ້ນ ພື້ນທີສອງມາກໍຍັງອີກຄືເກົ່າເນາະ. ຄັນຊິເວົ້າກໍບຸນມີເນາະ ແຕ່ວ່າຍັງມີກຳບັງຢູ່ພີ່ນ້ອງເອີຍເນາະ ຍັງບໍ່ຜ່ານໄປດ້ວຍດີຢູ່ ທາງນ້ອງເພິ່ນນີ້. ເພາະວ່າທີ່ດິນນີ້ສອງທາງ ສອງນີ້ແຫຼະ ຍັງບໍ່ສຳເລັດຢູ່. ບັດນີ້ກໍລຸ້ນທີ່ດິນແປງທີສາມບັດນີ້ເນາະ. ກໍຕິດຕາມນຳກັນພີ່ນ້ອງເນາະ. ກໍຫຼາຍຄູ່ຫຼາຍຄົນ ຫຼືວ່າ FC ເນາະ ບາງເພິ່ນກໍຍັງບໍ່ເຂົ້າໃຈ ທີ່ເຮົານຳພາໄປເບິ່ງຄລິບມື້ວານນີ້ ວ່າເຮົານີ້ຕັ້ງມົກຕັ້ງໃຈແທ້ໃດ໋ພີ່ນ້ອງເນາະ. ແຕ່ວ່າມີ FC ເພິ່ນຄອມເມັນວ່າເຮົານີ້ສະ ມີແຕ່ວ່າພູດຄຸຍ ບໍ່ຈິງຈັງ ບໍ່ສຳເລັດຈັກເທື່ອ ຫາສ້າງແຕ່ຄລິບໄປເລື້ອຍໆ ວ່າຊັ້ນເນາະ. ອັນນີ້ທາງພໍ່ນ້ອງເປວນີ້ເຄີຍແຈ້ງບອກຫຼາຍເທື່ອແລ້ວໃດ໋ພີ່ນ້ອງເນາະ. ຄັນວ່າເວົ້ານຳແບບ ຄັນເວົ້າແນວບໍ່ດີກໍ ຄັນຊິເວົ້າກໍປຽບທຽບກໍເວົ້ານຳກົກກ້ວຍຕົ້ນໄມ້ໄປກໍອີກແນວໜຶ່ງໄດ໋ພີ່ນ້ອງເນາະ. ເພາະວ່າເຮົາເຄີຍເວົ້າໄດ໋ ເພາະວ່າງານນີ້ເຮົາເຮັດໄປຕາມສະເຕັບຕາມຂັ້ນຕອນ ບໍ່ຢາກໃຫ້ເວົ້າໃຫ້ວ່າກັນພີ່ນ້ອງເນາະ. ບໍ່ໄດ້ມາຢູ່ໜ້າງານນີ້ບໍ່ຮູ້ດອກພີ່ນ້ອງເອີຍ. ເບິ່ງຜ່ານໜ້າຈໍນີ້ມັນກໍຊິເບິ່ງໄປອີກໃນມຸມໜຶ່ງ ແຕ່ວ່າຖ້າມາເບິ່ງໂຕຈິງນີ້ ເພື່ອຊິຖາມຫຼັງໄມນີ້ກໍບໍ່ແມ່ນງ່າຍພີ່ນ້ອງເນາະ. ເພື່ອຊິເຄຍ ແລ້ວກໍເພື່ອເຮົາຊິເປີດກ້ອງ ເພື່ອຊິໄດ້ຖ່າຍທຳນີ້ ມັນຊ້ຳຮອດລະຄອນເລື່ອງຕໍ່ເລື່ອງພຸ້ນໃດ໋ພີ່ນ້ອງເນາະ. ເພາະວ່າເຮົາຕ້ອງຖາມເບິ່ງເຈລະຈາກ່ອນ ຖ້າວ່າໂອເຄ ເຮົາກໍຈັ່ງເປີດກ້ອງ ແລ້ວນຳສະເໜີໃຫ້ພີ່ໃຫ້ນ້ອງວ່າເຫັນດີນຳບໍ່ເນາະ. ເພິ່ນກໍຍັງມາເວົ້າວ່າເຮົາເຮັດຄລິບ ສ້າງຄລິບໄປເລື້ອຍໆ ບໍ່ສຳເລັດຈັກເທື່ອ. ຈະບໍ່ອະທິບາຍແລ້ວບາດນີ້ພີ່ນ້ອງເນາະ ເພາະວ່າເວົ້າ ມັນຊິເວົ້າກໍເວົ້ານຳຄົນນຳລົມນຳແລ້ງຫັ້ນແຫຼະພີ່ນ້ອງເນາະ ບໍ່ແມ່ນເປັນເນື້ອເປັນຕົນ. ຖ້າຄົນເປັນເນື້ອເປັນຕົນແນວນີ້ ຄືຊິມີສະຕິ ແລະ ປັນຍາດີເນາະ. ອັນນີ້ໜ້າຈະເປັນບຸກຄົນທີ່ເປັນລົມເປັນແລ້ງ ຄືໃບໄມ້ພັດນີ້ແຫຼະ ຕາມໝໍແຊງເບິ່ງນີ້ເນາະ. ລາວບໍ່ໄດ້ເບິ່ງຈົບ ຫຼືວ່າບໍ່ພິຈາລະນາເບິ່ງໃນການທີ່ເຮົາເຮັດວຽກເຮັດງານນີ້ ເຮັດຢູ່ເຮັດກິນຫຍັງກໍແລ້ວແຕ່ເດ້ພີ່ນ້ອງເນາະ. ຖ້າບໍ່ຕັ້ງມົກຕັ້ງໃຈ ຫຼືວ່າຖ້າບໍ່ອັນນີ້ດີດໍນີ້ກໍບໍ່ເຕັມທີ່ກັບມັນນີ້ ມັນສຳເລັດຍາກເນາະ. ແຕ່ວ່ານີ້ເຮົາເຕັມທີ່ແຫຼະ ແຕ່ວ່າມັນຕິດຂັດນີ້ສອງເລື່ອງນີ້ ຄືທາງພໍ່ນ້ອງເປວເວົ້ານີ້ແຫຼະພີ່ນ້ອງເອີຍ. ກໍຢາກໃຫ້ແຈ້ງໃຫ້ຮູ້ໃຫ້ຊາບນຳກັນເນາະ. ບໍ່ຢາກໃຫ້ວ່າ ບໍ່ຢາກໃຫ້ອະຄະຕິນຳກັນພີ່ນ້ອງເອີຍເນາະ. ເພາະວ່າທີ່ດິນພື້ນແລກນີ້ເຮົາກໍຂວັນກະເສຍແຫຼະພີ່ນ້ອງເນາະ. ມາທາງທີມງານ ເພາະວ່າທັງທີ່ບໍ່ຮູ້ຫຍັງ ແລ້ວກໍມີຄົນບຸກຄົນການຮ້າຍແຫຼະມາບຸກມາຖາມ ຖືມີດຖືງ່າວມາທາງເຮືອນນ້ອງສອນ ທີ່ດິນເພິ່ນ ມັນກໍບໍ່ໂອເຄປານໃດ ເລີຍຂໍແຄນເຊິນເພື່ອຄວາມປອດໄພ. ເອົາ ມີແຕ່ວ່າ ໃຫ້ລຸ້ນທີ່ດິນແປງທີສາມ ບາດນີ້ວ່າຊິຢູ່ຈຸດມຸມໃດໃຈໃດ ທາງເຮົາກໍຊິພະຍາຍາມເຕັມທີ່ ເຮັດໃຫ້ທີ່ສຸດຫັ້ນແຫຼະພີ່ນ້ອງເນາະ. ແຕ່ວ່າກໍຢາກໃຫ້ຊ່ອຍກັນ ຄືບໍ່ຊຽງເວົ້າຫັ້ນແຫຼະ ທາງນ້ອງເພິ່ນນຳເນາະ ຫຼືວ່າທາງອາເຈືອງ ຫຼືວ່າທາງນ້ອງຮັງ ຊ່ອຍກັນ ບໍ່ຊຽງຊ່ອຍ ທາງທີມງານຊ່ອຍຊຸມເຈົ້າ ແລ້ວເຈົ້າກໍຕ້ອງຊ່ອຍກັນອີກແຮງໜຶ່ງ ເພື່ອຄວາມສຳເລັດແຫຼະ ຢາກໃຫ້ມັນລວດເລັວຢ່າງໄປດ້ວຍດີເນາະ. ໂດຍ. ໜຶ່ງມາກໍຄືມື້ນີ້ບໍ່ຊຽງຢາກມາແຈ້ງກໍ ດຽວໃຫ້ທາງອາເຈືອງນັ້ນຖາມເບິ່ງຄົນໃນບ້ານກ່ອນ ພົວພັນເບິ່ງວ່າໃຜຍັງມີທີ່ດິນຂາຍບໍ່. ໂດຍ. ປະມານກະປຸກເຮືອນໄດ້ ທີ່ດິນແບບຈຸດມຸມໃດມຸມໜຶ່ງກໍໄດ້ເນາະ ໃຫ້ເບິ່ງ ແລ້ວເຮົາຈັ່ງໄປເບິ່ງນຳກັນອີກເທື່ອໜຶ່ງ ວ່າເຮົາກໍເຕັມທີ່ ແລ້ວກໍບໍ່ແມ່ນວ່າເຮັດງານນີ້ເຮັດດິນເຮັດຫົວໄດ໋. ໂດຍ. ຖ້າເຮັດດິນເຮັດຫົວນີ້ມັນບໍ່ສຳເລັດດອກ. ໂດຍ. ອັນນີ້ເຮົາເຮັດເຕັມທີ່ ແຕ່ວ່າມັນຍັງຕິດຂັດຢູ່ເນາະ. ອາດຈະຂໍແບບວ່າ ທີ່ດິນສອງແປງແລ້ວເຮົາໄປເບິ່ງນະ ບາດນີ້ກະ ຖ້າຊິເວົ້າກໍເວົ້າໃນນາມເຊື່ອໃນທາງຄືບ້ານອ້າຍນີ້ ເຊື່ອໃນທຳໃນສິນ ເຊື່ອໃນບຸນວາສະໜານີ້ ກໍຄືທາງນ້ອງຫຼ້ານີ້ ທາງອາເຈືອງນີ້ ບຸນນີ້ມີຢູ່ຕອນນີ້ນະ. ໂດຍ. ແຕ່ວ່າມັນມີກຳມາບັງຢູ່ຕອນນີ້ນະ. ໂດຍ. ມັນຍັງບໍ່ທັນໄດ້ເປີດໃຫ້ຊ່ອງທາງທີ່ຈະ ທີ່ດິນຈຸດທີ່ວ່າເຮົາຈະໄປຢູ່ນີ້ ມັນຍັງບໍ່ຮອດຈອດບໍ່ເຖິງ. ໂດຍ. ຫຼືວ່າອາດຈະເປັນບຸນນຳສົ່ງທີ່ດິນຜືນແລກນີ້ ໂດຍ ອາດຈະວ່າບຸນວາສະໜານີ້ ໂອ້ ເພິ່ນບອກວ່າ ຊຸມເຈົ້ານີ້ບໍ່ຢາກໃຫ້ຢູ່ແລ້ວເນາະ. ໂດຍ. ປະມານຈັ່ງນີ້ນະພີ່ນ້ອງ. ບາດນີ້ໄປເປັນທີສອງ ມັນກໍຈະມີແນວວ່າ ຖ້າວ່າມັນບໍ່ດີບໍ່ງາມ ເພິ່ນກໍບໍ່ຢາກໃຫ້ຢູ່ອີກ ຈັ່ງຊີ້ນະ. ໂດຍ. ອັນນີ້ກໍເຮົາລຸ້ນນຳກັນອີກ ທີ່ດິນຜືນທີສາມເນາະ. ໂດຍ. ເພາະວ່າຕົວນີ້ນີ້ເຮົາມີງົບຢູ່ ຄືທາງເຮົາແຈ້ງໄປຫັ້ນແຫຼະພີ່ນ້ອງເນາະ. ຍັງມີງົບແຈ້ງໄປຢູ່ ແລ້ວກໍຫຼາຍຜູ້ຫຼາຍຄົນ ຫຼາຍພີ່ນ້ອງກໍຍັງລໍຕິດຕາມຢູ່ວ່າ ຖ້າເງິນຈຳນວນທີ່ເຫຼືອຫຼັງຈາກຊື້ທີ່ແລ້ວກໍແນ່ນອນເນາະ ເຮົາກໍຕ້ອງແມ່ນເຮັດເຮືອນໃຫ້ທາງນ້ອງເພິ່ນຢູ່ແລ້ວພີ່ນ້ອງເອີຍ. ວ່າພີ່ນ້ອງເພິ່ນກໍຍັງລໍຕິດຕາມຢູ່ ກໍຄືຢາກໃຫ້ໄດ້ທີ່ດິນກ່ອນຕອນນີ້ນະ. ເລື່ອງບ້ານເຮືອນຊານນີ້ ດຽວກະຖ້າຜູ້ໃຫຍ່ເພິ່ນເຫັນເອັນດູສົງສານຫຼືໂຕນ ຢາກໃຫ້ສຳເລັດກໍອາດຈະສົມທົບມາເພີ່ມອີກເທື່ອໜຶ່ງເນາະ. ໂດຍ. ແຕ່ວ່າຕອນນີ້ ໜຶ່ງ ຕອນນີ້ນະ ເຮົາເອົາທີ່ດິນກ່ອນຫຼ້າເດີ. ໂດຍ. ເອົາ ມີແຕ່ວ່າທາງບໍ່ຊຽງນີ້ມາແຈ້ງໃຫ້ທາງນ້ອງຫຼ້ານີ້ກັບທາງອາເຈືອງນີ້ໄປຖາມເລື່ອງທີ່ດິນກ່ອນອີ່ຫຼ້າເດີ. ໂດຍ. ມັນຈະມີຢູ່ອີກບ້ານໜຶ່ງ ແຕ່ວ່າມັນກໍອີກຄົນລະບ້ານຢູ່ ມັນໄກເນາະ. ໂດຍ. ການທ່ຽວໄປມາ ກັບໄປກັບມາຈັ່ງຊີ້ນະ ໃຫ້ເຮົາຫາຢູ່ນີ້ກ່ອນເດີ ນັ້ນລະເດີ. ໂດຍ. ລອງຫາຄົ້ນຄວ້າເບິ່ງ. ເອົາ ວ່າທັງອ້າຍ ແລ້ວກໍທັງທີມງານ ແລ້ວກໍທັງຜູ້ໃຫຍ່ ທັງ FC ນີ້ຢາກຊ່ອຍໃຫ້ເຕັມທີ່. ໂດຍ. ເນາະ ທັງຊຸມອ້າຍຊ່ອຍເຕັມທີ່ ເຈົ້າກໍຕ້ອງເຕັມທີ່ກັບອ້າຍນຳ ແລ້ວກໍຈັບມືນຳກັນ ແລ້ວຈັ່ງຊິສຳເລັດ. ໂດຍ. ອັນນັ້ນເດີຫຼ້າເດີ. ໂດຍ. ເອົາ ນອນນະບາດນີ້ເນາະ. ໄປຊະເນາະ ມີແຕ່ວ່າເພີ່ມເຕີມຈັ່ງໃດ ດຽວອ້າຍຊິເຂົ້າມາຫາໃໝ່ເດີຫຼ້າເດີ. ໂດຍ. ທາງບ່າວບໍ່ໄດ້ຊື້ຫຍັງມາ ແລະ ມີແຕ່ວ່າອັນນີ້ລະຈະໄປວຽກຕໍ່ອີກກ່ອນເນາະ. ໂດຍ. ເອົາ ດຽວເອົາທາງນ້ອງປະດັກນອນເລີຍກໍໄດ້ບາດນີ້. ເອົາ ໂອເຄເດີຫຼ້າເດີ ຢູ່ດີມີແຮງເດີ. ສະບາຍດີ. ໂດຍ. ເອົາ ນັ້ນແຫຼະພີ່ນ້ອງ ນອນຮຽບຮ້ອຍແລ້ວ ແອວແປັບດຽວເນາະ. ເອົາ ມີແຕ່ວ່າເພີ່ມເຕີມເລື່ອງອັນທີ່ດິນອັນນີ້ເດີຫຼ້າເດີ ແຈ້ງຕົວນີ້ນຳເນາະ. ໄປ ບາດນີ້ເນາະ ຂ້າມຂົວເຮົາກ່ອນບາດນີ້. ໂອ້ ຄັກໆ ມື້ນີ້ພີ່ນ້ອງເນາະ ຄືຢູ່ ມັນກໍງ່າຍເນາະ ຂ້າມມາ. ໄປ ບາດນີ້ເນາະ ຖ່າຍຄລິບມາກະຕາມນັ້ນແຫຼະພີ່ນ້ອງເນາະ ຕາມທີ່ທາງພໍ່ນ້ອງເປວແຈ້ງໄປເນາະ. ຄວາມສຳເລັດນີ້ເຮົາໃຫ້ມັນຍ່າງມາຫາເອງນີ້ບໍ່ມີດອກພີ່ນ້ອງເນາະ ໃນໂລກນີ້ ມີແຕ່ວ່າເຮົາຍ່າງຫາເອງ ແຕ່ວ່າອາດຈະໃຊ້ເວລາແດ່ຈັກໜ້ອຍເນາະ ຊິຊ້າຫຼືເລັວ ແຕ່ວ່າເຮົາກະເຕັມທີ່ຢູ່ຕອນນີ້ກະພີ່ນ້ອງເນາະ. ເອົາ ຈັ່ງໃດກະຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າທາງຕ່າງປະເທດເນາະ ພີ່ນ້ອງຝັ່ງໄທເຮົາເນາະ ຢູ່ຮັບຊົມຢູ່ໃສກະ ເນາະ ມີແຕ່ວ່າຂອບມົກຂອບໃຈ ຂອບບຸນຂອບຄຸນເນາະ ທາງພໍ່ນ້ອງເປວກໍບໍ່ມີຫຍັງທີ່ຈະຕອບແທນເດີເນາະ ທີ່ຕິດຕາມ ແລະ ຮັບຊົມເປັນກຳລັງໃຈໃຫ້ຕະຫຼອດມາເນາະ. ມີແຕ່ວ່າຢາກໃຫ້ທາງພໍ່ແມ່ພີ່ນ້ອງເຮົາເນາະ ມີແຕ່ວ່າສຸຂະພາບຮ່າງກາຍແຂງແຮງເນາະ ໂລກໄພໄຂ້ເຈັບກໍບໍ່ໃຫ້ມາບຽດມາທັດ ມາເຢືອນເດີເນາະ. ວຽກງານການສ້າງ ຫຼືວ່າໃນຄອບຄົວກໍໃຫ້ມີແຕ່ຄວາມສຸກຄວາມຈະເລີນ ສຸກກາຍສະບາຍໃຈເນາະ. ຄິດຫຍັງທຳຫຍັງກໍຂໍໃຫ້ປະສົບຄວາມສຳເລັດ ມີແຕ່ແນວຮຸ່ງເຮືອງ ວຽກງານການສ້າງກໍຕະຫຼອດປີ ແລະ ຕະຫຼອດໄປເນາະ. ໄປຫັ້ນແຫຼະເນາະ ລາພີ່ລານ້ອງໄປກ່ອນ ດຽວພົບເຈີກັນ ດຽວຈັ່ງເຂົ້າມາຫາທາງນ້ອງເພິ່ນອີກເທື່ອໜຶ່ງເນາະ ພີ່ນ້ອງເນາະ. ບາຍບາຍເດີພີ່ນ້ອງເດີ ສະບາຍດີ.